າຍດີອາຈານເນາະ, ຊື່ນາງ ອຸມາກອນ ຟ້າພັນທອງ ຈະມາສາທິດການຍ່າຍຍ່ຽວໃຫ້ຄົນເຈັບ. ຂັ້ນຕອນທີໜຶ່ງ ສຶກສາຂໍ້ມູນຄົນເຈັບ. ຊື່ນາງຫຼອດ ບ້ານແຮ່ ອາຍຸ 30 ເມືອງປາກເຊ ແຂວງຈຳປາສັກ ຫ້ອງເບີ 95 ຕຽງເບີ 1. ລ້າງມື ຫ້າຂັ້ນຕອນ. ນີ້ ຕາຍ ເອົາເສື້ອໃຫ້ມຶງຕິ ເອົາມານວດໃຫ້ໄວແດ່ ເຮັດຈັ່ງນີ້ເລີຍເນາະ. ອຸປະກອນຂອງເຮົາຈະມີ ແອດແລນແອດ ເບຕາດີນ ນ້ຳກັ່ນ ສຳລີ ເຈວຫຼໍ່ລື່ນ ທໍ່ຍ່ຽວ ແລ້ວກະຖົງຍ່ຽວ ສະກອດບອດ ແລ້ວກະເຄື່ອງອັດເຊື້ອ ແລ້ວກະຖົງຮອງ ຖົງກັນເປື້ອນ. ແລ້ວເຮົາຈະມາຈັດສະຖານທີ່ຄົນເຈັບ ຕິດຜ້າກັ້ງໃຫ້ແສງພໍດີ ແລ້ວກະມອດພັດລົມ ແລ້ວເຮົາກະຕ້ອງ ສະບາຍດີ ແມ່ຊື່ນາງຫຼອດ ບໍ່ໄດ້ຢູ່ບ້ານແຮ່ ໂດຍ ແມ່ອາຍຸ 30 ປີ ໂດຍ ມື້ນີ້ລູກຈະມາຍ່າຍຍ່ຽວໃຫ້ແມ່ເດີ ເນື່ອງຈາກວ່າ ຈຸດປະສົງກໍເພື່ອວ່າຈະກຽມເຂົ້າຫ້ອງຜ່າຕັດ ໂດຍ ລູກຂໍອະນຸຍາດເດີແມ່ເດີ. ກໍຈະກວດເບິ່ງທໍ່ຕົວຍ່ຽວວ່າມີຮອຍຈີກຂາດຫຼືວ່າຂະໜາດເທົ່າໃດ. ໃຫ້ທຽບເບິ່ງ ປ່ຽນນ້ຳແອນແອນໄຫຼເນາະ. ຈະມາໃສ່ເຄື່ອງມືອາເສື້ອ. ເຮົາຈະເອົາຜ້າປົກອະໄວຍະວະໄວ້ເນາະ. ເຮົາຈະມາເບິ່ງທໍ່ເນາະ ວ່າມັນໃຊ້ໄດ້ບໍ່. ແລ້ວເຮົາຈະເອົາເຈວຫຼໍ່ລື່ນເນາະ. ເຊັດປາຍຖົງຍ່ຽວ. ເຮົາຈະມາເຊັດໜ້າໄມ້ທີ່ເພິ່ນເກັບເນາະ ເຊັດແອດແອດກ່ອນ. ເລີ່ມຈາກຈຸດໃຫຍ່ ກາງເທິງລົງລຸ່ມ. ເຊັດເບຕາດີນ. ດຽວເຮົາຈະມາແຍ່ຍ່ຽວເລີຍເນາະ. ເຮົາຈະໃຊ້ມືຕີອະໄວຍະວະຂອງຄົນເຈັບອອກ ເພື່ອໃຫ້ແຍ່ເຂົ້າໄປໃນຮູຍ່ຽວ. ຖ້າຮູ້ສຶກວ່າແຍ່ໆເຂົ້າໄປແລ້ວມີແຮງຕ້ານອອກມາ ແນະນຳໃຫ້ຄົນເຈັບຫາຍໃຈເຂົ້າເລິກໆ. ແຍ່ເຂົ້າໄປຈົນກວ່າມັນຈະຮອດພົກຍ່ຽວເນາະ ມັນຈະມີນ້ຳຍ່ຽວໄຫຼອອກມາ. ແລ້ວເຮົາຈະສີດນ້ຳກັ່ນຕ້ານໄວ້ ເພື່ອບໍ່ໃຫ້ນ້ຳຍ່ຽວໄຫຼອອກມາ. ມາເບິ່ງຖົງໃສ່ນ້ຳຍ່ຽວເນາະ ວ່າມັນປິດຫຼືເປີດໄວ້ ເພື່ອບໍ່ໃຫ້ນ້ຳຍ່ຽວໄຫຼອອກ. ດຽວເຮົາຈະມາອະນາໄມໃຫ້ຄົນເຈັບເທື່ອໜຶ່ງເນາະ. ກໍບອກຄົນເຈັບເນາະ ຖ້າເກີດວ່າມີບັນຫາອີ່ຫຍັງໃຫ້ອອກໄປຖາມແພດໝໍທີ່ວ່າເພິ່ນນັ່ງຢູ່ ແລ້ວກໍບອກໃຫ້ເພິ່ນຍ່ຽວໃຫ້ຖືລົງຕ່ຳ ເພື່ອວ່າຈະໃຫ້ນ້ຳຍ່ຽວມັນໄຫຼອອກມາ ເພື່ອບໍ່ໃຫ້ມັນໄຫຼເຂົ້າຄືນ. ຫຼັງຈາກນັ້ນເຮົາກໍຈະເກັບມ້ຽນອຸປະກອນ. ລ້າງມືຫ້າຂັ້ນຕອນເນາະ. ກໍຈະມາບັນທຶກເອກະສານໄວ້ ຂອງຄົນເກັບໄວ້ເນາະ. ສຳລັບເຈ້ຍຍ່ຽວຍິງ ເປີດສຳເລັດ.